ສະບາຍດີ. ວິດີໂອຄລິບນີ້ຈະມາສອນກ່ຽວກັບວິທີດາວໂຫຼດ ແລະ ຕິດຕັ້ງໂປຣແກຣມ Office Professional 2010 ຫຼືວ່າ Professional Plus 2010 ເນາະ. ແລ້ວລາຍລະອຽດແມ່ນເຂົ້າໄປເລີຍເນາະ, ລາຍລະອຽດແມ່ນທຸກຄົນເຂົ້າໄປທີ່ Google ເລີຍ. ຢ່າລືມເນາະ, ເຂົ້າໄປທີ່ Google ແລ້ວກະພິມອອກເລີຍເນາະ, ພິມອອກເລີຍວ່າ Microsoft Office Professional Plus ເນາະ, ແບບນີ້ເລີຍ. ໂອເຄ ມັນຈະເປັນ Office ຂອງ Microsoft Professional Plus 2010. ໂຕນີ້ກໍໄດ້ເນາະ, ໂຕລ່າສຸດນີ້ກໍໄດ້ ຫຼືວ່າໂຕນີ້ກໍໄດ້ນະ. ໂອເຄ ເຂົ້າມາປຶບ ມັນຈະມີແບບນີ້. ໜ້າຕາແບບນີ້ເນາະ. ແລ້ວຄລິກລູກສອນໂຕນີ້ເລີຍເດີເນາະ, ລູກສອນສີຂຽວນີ້ ດາວໂຫຼດເລີຍ. ຕໍ່ມາມັນຈະມີແບບນີ້, ລິງຂອງດາວໂຫຼດ, ລິງລ່າສຸດຂອງມື້ນີ້. ມັນຈະໜັກເນາະ, Pro Plus ມັນຈະໜັກຢູ່ທີ່ 650 ແມັມ. ລໍຖ້າເນາະ, ມັນຈະໂດນໄດ໋ໂຕນີ້ນະ. ຊັ້ນ ການຕິດຕັ້ງໂຕນີ້ມັນຕ້ອງມີອຸປະກອນ, ອຸປະກອນນັ້ນກໍຄື ທຸກຄົນເຂົ້າໄປເລີຍເນາະ, ເຂົ້າໄປທີ່ນີ້ເລີຍເນາະ, ຂຽນວ່າຄີເລີຍ. ນະ ອອກມາໂຕນີ້ ກັອບປີ້ໂຕນີ້ເລີຍ. ແລ້ວຄີໂຕນີ້ຂ້າພະເຈົ້າຈະປະຢູ່ທີ່ເຕີຄລິບວິດີໂອນີ້ເນາະ. ທຸກຄົນຢ່າລືມເນາະ, ເຂົ້າໄປທີ່ຄລິບວິດີໂອນີ້ແລ້ວມັນຈະມີຄີໂຕນີ້ເລີຍ. ທຸກຄົນກໍກັອບປີ້ເປັນແຖວໜຶ່ງໄປວາງໃສ່ເລີຍເນາະ. ໂຕນີ້ຈະເປັນ Professional Plus ສະນັ້ນຂ້າພະເຈົ້າກໍຈະທຳການດາວໂຫຼດເອົາອີກໂຕເປັນ Office 2010 2010 ເລີຍ Professional ເລີຍ. ນະ ມັນກໍຍັງອອກມາເປັນແບບນີ້, ກົດດາວໂຫຼດອີກເລີຍ. ເອົາໂຕນີ້ເປັນລິງລ່າສຸດເລີຍ. ປຶບ ອອກມາແບບນີ້ອີກ. ໂຕນີ້ກໍຢູ່ທີ່ 650 ເນາະ, ກໍຍັງໂດນເຕີບເລີຍ. ນະ ຫຼັງຈາກທີ່ວ່າດາວໂຫຼດສຳເລັດເນາະ, ມັນຈະເປັນໜ້າຕາແບບນີ້ ແລ້ວມັນຈະມີຮູບຮ່າງແບບນີ້. ແລ້ວໂຕນີ້ຍັງບໍ່ທັນດາວໂຫຼດສຳເລັດເທື່ອເນາະ, ດາວໂຫຼດສຳເລັດໂຕໜຶ່ງແລ້ວ ເພາະວ່າໂຕນີ້ກຳລັງຕິດຕັ້ງຢູ່ທີ່ Professional Face. ຈຸດນີ້ລົບອອກສາກ່ອນເນາະ, ຈຸດນີ້ຕິດຕັ້ງແລ້ວ ບໍ່ສຳຄັນແລ້ວ. ຊັ້ນສອງໂຕນີ້ຈະເປັນໂຕອັນຂອງໝູ່ຄູ່ເຮົາກຳລັງລໍຖ້າເຮົາສະແກນໃຫ້ເພິ່ນເນາະ. ໂຕນີ້ຈະເປັນ Professional Face ແລ້ວຈະແຕກໄຟລ໌ສາກ່ອນເນາະ ຫຼືວ່າຈະແລ່ນເລີຍກໍໄດ້, ເພາະວ່າຂ້າພະເຈົ້າຕ້ອງການແລ່ນເລີຍເນາະ, ມັນຈຶ່ງແຕກເອງເລີຍ. ໂຕນີ້ມັນໜັກໜ້ອຍໜຶ່ງເນາະ, ຊັ້ນເຮົາຕ້ອງລໍຖ້າ ລໍຖ້າມັນແລ່ນເລີຍ. ຢ່າລືມເດີເນາະ, ຫຼັງຈາກທີ່ເຮົາແລ່ນນີ້ ເຮົາຕ້ອງປິດສັນຍານເນັດເລີຍ. ທຸກເທື່ອເນາະ, ທຸກເທື່ອເຮົາຕ້ອງປິດສັນຍານເນັດເນາະ. Yes ປິດສັນຍານເນັດເລີຍ, ເພາະວ່າຕອນນີ້ເຮົາຕ້ອງການຕິດຕັ້ງແບບປິດລັບເນາະ. ທຸກເທື່ອເນາະ ຕ້ອງປິດສັນຍານເນັດເນາະ, ບໍ່ຕ້ອງມີສັນຍານເນັດເລີຍເນາະ. ຖ້າເຮົາມີສັນຍານເນັດແລ້ວ ເຮົາຕິດຕັ້ງມັນຈະບໍ່ໄດ້. ປິດສັນຍານເນັດແລ້ວຈຶ່ງທຳການຕິດຕັ້ງເນາະ. ສະແດງວ່າເຮົາປິດສັນຍານເນັດແລ້ວ ຕອນນີ້ມັນຈະຄາໄດ້ນະ, ມັນດາວໂຫຼດຮອດເຄິ່ງໜຶ່ງຊື່ໆເນາະ, ມັນບໍ່ແລ້ວເທື່ອ. ສະນັ້ນກໍຢ່າມັນເລີຍ. ເອົາໂຕນີ້ ແລ້ວກໍໂຕນີ້ກໍຈະປະເລີຍເນາະ. ຫຼັງຈາກທີ່ມັນອອກແລ່ນຕົວນັ້ນແລ້ວ ມັນຈະອອກມາໜ້າຕາແບບນີ້. ຕ້ອງໄດ້ກັອບປີ້ເອົາຕົວນີ້ເດີ ກັອບປີ້ເອົາແຖວໃດແຖວໜຶ່ງເນາະ ກັອບປີ້ແລ້ວໄປວາງໃສ່ເນາະ. ລໍຖ້າມັນໄມ້ຕິກສີຂຽວແລ້ວກໍໄດ້ ຄັນໄມ້ຄູນສີແດງນະບໍ່ໄດ້ນະ. ໂອເຄ ໄດ້ແລ້ວ ສະແດງວ່າເຮົາປິດເນັດແລ້ວມັນຈຶ່ງໄດ້ເນາະ. ແລ້ວອັນຄີຕົວນີ້ນະ ຂ້າພະເຈົ້າຈະປະຢູ່ແຖວລິງນີ້ເນາະ. ຖ້າທຸກຄົນບໍ່ມີແລ້ວກໍຢ່າລືມເຂົ້າໄປກັອບປີ້ມາວາງໃສ່ເລີຍເນາະ. ນີ້ ຂ້າພະເຈົ້າກໍກັອບປີ້ແຖວນີ້ມາວາງໃສ່ ແລ້ວກໍຄອນທິນິວເລີຍ. ຕໍ່ມາ ເນັກ ແລ້ວຢ່າລືມເລີຍເນາະ ບໍ່ຕ້ອງເຂົ້າໄປອິນສະຕໍນີ້ເລີຍ ເພາະວ່າມັນຈະຕິດຕັ້ງເລີຍ ມັນຈະມີຫຼາຍໂປຣແກຣມຢູ່ນີ້ ມັນໜັກຄອມເຮົາຫຼາຍເນາະ ບໍ່ຊິໃຊ້ງານເທື່ອເນາະ. ເຂົ້າໄປຕົວນີ້ ແລ້ວກໍປິດໂຕທີ່ເຮົາບໍ່ຕ້ອງການນີ້ນະ. ໂຕທີ່ເຮົາບໍ່ຕ້ອງການນີ້ກໍຄື ໜຶ່ງ ກໍແມ່ນໂຕນີ້ ໜຶ່ງນີ້ແມ່ນໂຕນີ້ Microsoft Access ໂຕນີ້ແມ່ນສຳຄັນສຸດເລີຍເນາະ. Excel ໂຕນີ້ກໍສຳຄັນສຸດເລີຍ. ອັນ OneNote ນີ້ແທ້ເຮົາກໍເຊື່ອໜ້ອຍເນາະ OneNote ນີ້ເຊື່ອໜ້ອຍ ແລ້ວກໍ Outlook ໂຕນີ້ເຮົາກໍເຊື່ອໜ້ອຍອີກ. ແລ້ວ PowerPoint ໂຕນີ້ກໍສຳຄັນເດ້. ແລ້ວໂຕນີ້ມັນຈະບໍ່ໃຊ້ ໂຕໃດບໍ່ໃຊ້ກໍຕິດໄມ້ຄູນໃສ່ເລີຍ. ສະແດງວ່າມັນຈະເອົາພຽງແຕ່ສີ່ຢ່າງ ກໍຄື Word, PowerPoint ແລ້ວກໍ Excel ແລ້ວກໍ Access ເນາະ. ເອົາແຕ່ສີ່ຢ່າງນີ້ພໍ. ໂອເຄນະ ແລ້ວຕົວນີ້ມັນຈະເບົາເນາະ ມັນຈະບໍ່ໜັກເນາະ. ຖ້າເຮົາວ່າຕິດຕັ້ງໝົດເລີຍ ມັນຈະໜັກຄອມເຮົາຫຼາຍຊື່ເນາະ ຕັ້ງອອກມາບໍ່ຊິຊື່ ບໍ່ຊິໃຊ້ງານເນາະ. ມັນຈະແລ່ນຊ້າເນາະ. ກຳລັງຊິແລ້ວແລ້ວເນາະ ຕອນນີ້ມັນກຳລັງຊິແລ້ວແລ້ວ. ຊັ້ນເຮົາກໍເຂົ້າໄປຕິດນີ້ ໄປລອງເບິ່ງວ່າມັນມີບໍ່. ນີ້ ໂອເຄ ປຶບ ອອກມາແລ້ວນີ້ເນາະ ມັນຈະມີ Microsoft Word 2010 ນະ. ໂອ້ຍ ງາມສຸດເລີຍເນາະ ສຸດໆຍອດເລີຍ. ໂອເຄ ທຸກຄົນກໍເຮັດຕາມແບບນີ້ເລີຍ ງ່າຍໆໜຶ່ງຊື່ເນາະ. ຖ້າວ່າທຸກຄົນເນາະໄປພົບບັນຫາໃດມັນຫຍຸ້ງຍາກຄ້າງຄາ ກໍກະລຸນາຄອມເມັນໄດ້ເນາະ ທາງພວກເຮົາຈະມາແກ້ໄຂຕາມຫຼັງໃຫ້ເລີຍເນາະ. ແລ້ວວິທີນີ້ຈະເປັນວິທີພື້ນຖານຂອງໄອທີ ມັນງ່າຍໄດ້ຊື່ໆເນາະ. ແລ້ວມັນແລ່ນໂຕສີຂຽວນັ້ນສຳເລັດ ມັນຈະຜ່ານມານີ້ເລີຍ. ແລ້ວກົດຕົວນີ້ກໍໄດ້ ຫຼືວ່າກົດຕົວນີ້ເລີຍເນາະ. ຢ່າລືມກົດໂຕສີຄູນ ໄມ້ຄູນນີ້ກໍໄດ້ເນາະ. ໂອເຄ ສຳເລັດ. ແລ້ວຕົວນີ້ຂ້າພະເຈົ້າກໍຈະບັນທຶກໄວ້ເນາະ ເພື່ອຈະໄວ້ເປັນຄລິບວິດີໂອເນາະ ໄວ້ເຕີຄລິບວິດີໂອນີ້ໃຫ້ແຕ່ລະຄົນເນາະ. ຖ້າຜູ້ໃດເນາະຕ້ອງການແລ້ວກໍມາກັອບປີ້ໄປເລີຍເນາະ ຕົວນີ້ໃຫ້ຟຣີເລີຍເນາະ ໃຫ້ທຸກຄົນມາກັອບປີ້ເລີຍເນາະ. ແລ້ວກ່ຽວກັບລິງດາວໂຫຼດຂອງອັນໂປຣແກຣມຕົວນີ້ ຂ້າພະເຈົ້າກໍຈະປະຢູ່ເຕີອີກເນາະ. ແລ້ວທຸກຄົນຕ້ອງການແລ້ວກໍເຂົ້າໄປດາວໂຫຼດເລີຍ ມັນງ່າຍໄດ້ຊື່ໆເນາະ. ແລ້ວມື້ນີ້ຂ້າພະເຈົ້າກໍມາຮອດ ສຳເລັດຮອດນີ້ເນາະ. ຢ່າລືມເນາະ ທຸກຄົນຊ່ວຍໄປກົດໄລກົດຕິດຕາມໃຫ້ແດ່ເນາະ. ກົດໄລກົດຕິດຕາມ ແລ້ວກໍມີບັນຫາຫຍັງເນາະ ທີ່ມັນຍັງຄົງຄ້າງຄ້າງຄາຫັ້ນເນາະ ແລ້ວຄອມເມັນເລີຍເນາະ ຂ້າພະເຈົ້າກໍຈະມາບອກວິທີໃຫ້ເລີຍ ແບບວິທີງ່າຍໄດ້ເນາະ. ປຶບ ສຳເລັດເນາະ ຖືວ່າສະແດງວ່າການຕິດຕັ້ງຊຸດນີ້ເປັນສຳເລັດເປັນທີ່ຮຽບຮ້ອຍແລ້ວ. ເປີດທົດລອງເລີຍ. ໂອເຄ ທົດລອງອອກມາ ຕອນນີ້ຍັງບໍ່ທັນແກຣກເທື່ອເນາະ ເພາະວ່າເຮົາຍັງຢືມກະແຈເນາະ ຢືມຄີຂອງຜູ້ອື່ນມາຊື່ໆເນາະ ຢືມຄີຂອງຜູ້ອື່ນ ພໍພຽງແຕ່ມາຕິດຕັ້ງໃຫ້ມັນສຳເລັດຊື່ໆ. ແລ້ວເຂົ້າມາໃສ່ນີ້ ຕິດໂຕໄມ້ບັນທັດນີ້ ແລ້ວກໍເຂົ້າມາໃສ່ນີ້ Option Option ຕົວນີ້ Option ຕົວນີ້ ແລ້ວເລື່ອນມາໃສ່ໂຕອັນ ໂຕນີ້ ໂຕທີສາມນີ້ ແລ້ວມາເຊັກໃສ່ຈຸນີ້ ປິດ ເພາະມັນເຊັກ spelling ນີ້ນະ ສະແດງວ່າມັນຖາມກ່ຽວກັບໄວຍາກອນນີ້ ເຮົາຂຽນບໍ່ຖືກ ມັນຈະຄິດກອງໃຫ້ນະ ມັນບໍ່ງາມເນາະ. ສະນັ້ນເຮົາກໍຕິດຈຸນີ້ ແລ້ວ ໂອເຄ ເອົາຕື່ມອີກ. ສະກີ້ເຮົາຢູ່ຕົວນີ້ ມັນປິດ spelling ນີ້ເນາະ ເຊັກ spelling ນີ້. ຕໍ່ມາຕ້ອງໄປເສີດ advanced ຕົວນີ້ເນາະ advanced ຕົວນີ້ ແລ້ວມາຕິກໃສ່ຫ້ອງໂຊເນາະ ນະ ໂຊເຕັກນະ ໂຊເຕັກ ແລ້ວກໍໂອເຄນະ ມັນຈະໂຊເຕັກນີ້ແຫຼະ ມັນຈະມີແຖວຂອບນີ້ ແລ້ວກຳນົດເລີຍເປັນ GIC ສຶກສາເນາະ GIC ຂະໜາດຂອງ GIC AC ແລ້ວກໍຂະໜາດຂອງທຳມະດາເນາະ ຕົວນີ້ກໍໄດ້. ຕໍ່ມາຈະກຳນົດເອົາເປັນອັນນີ້ເນາະ ເປັນ GIC ເຮົາຕ້ອງເຊັບດີຟອລເລີຍ ຍັງນະ ມັນຈະກຳນົດເລີຍ. ອີກຂັ້ນຕອນໜຶ່ງຕ້ອງກຳນົດເປັນພາສາເລີຍ ພາສາເປັນ ຖ້າຢາກໃຫ້ເປັນພາສາອັງກິດທີ່ມັນງາມເນາະ ຢ່າລືມເດ້ ອັນນີ້ເປັນ T ນະ ເປັນ T ໂອເຄ ແລ້ວກໍເຊັບດີຟອລເລີຍ ເພົາໆ ຍັງອີກ ເປັນຟອນ ເປັນຂະໜາດ 12 ແລະ 14 ຕາມໃຈເລີຍເນາະ. ຕົວນີ້ຂ້າພະເຈົ້າຈະໃສ່ເປັນລະດັບທີ 14 ເນາະ ລະດັບທີ 14 ມັນຈຶ່ງພໍດີງາມເລີຍ. ຊັ້ນຕົວນີ້ກໍຂ້າພະເຈົ້າກໍເລື່ອນເປັນ 14 ເລີຍ ໂອເຄ ເຊັບດີຟອລ. ຖ້າວ່າເຮົາເອົາບໍ່ພຽງແຕ່ນະ this document only ສະແດງວ່າເຮົາບັນທຶກພໍພຽງແຕ່ໜ້ານີ້ສະເພາະ ແລ້ວຊຸດໜ້າເຮົາມາເປີດມັນຈະບໍ່ບັນທຶກເນາະ. ເຮົາຕ້ອງໄດ້ບັນທຶກ all document ນີ້ນະ all document ນີ້ມັນຈະບັນທຶກທັງໝົດເລີຍ. ຊຸດໜ້າເຮົາມາເປີດມັນກໍຍັງຄືເກົ່າຢູ່ຊີ້ນະ ແນ່ ເຫັນບໍ່? ງາມເນາະ ເປັນຕົວໜັງສືທີ່ງາມ I love you ເນາະ ຊີ້ນະ ມັນຈະເປັນໜັງສືງາມແບບນີ້ນະ. ແລ້ວສົມມຸດເຮົາເຂົ້າມາໃໝ່ອີກ ມັນຈະມີໜ້າຕາງາມຄືກັນນະ. ແລ້ວວິດີໂອຄລິບຕໍ່ໄປເນາະ ຂ້າພະເຈົ້າຈະມາສອນກ່ຽວກັບວິທີແອັກຕິບເນາະ. ຄືວ່າຕົວນີ້ຂ້າພະເຈົ້າດາວໂຫຼດແລ້ວ ແລ້ວກໍວິທີຕິດຕັ້ງນີ້ສຳເລັດເປັນທີ່ຮຽບຮ້ອຍແລ້ວເນາະ ແຕ່ຍັງບໍ່ທັນແອັກຕິບເທື່ອ. ວິດີໂອຕໍ່ໄປເນາະ ຂ້າພະເຈົ້າຈະມາສອນກ່ຽວກັບວິທີແອັກຕິບຕົວນີ້ ແອັກຕິບນີ້ນະ ບໍ່ໃຫ້ມັນອອກມາອີກເນາະ ບໍ່ໃຫ້ມັນອອກມາອີກ ເພາະມັນລຳຄານສຸດເລີຍເນາະ ຕົວນີ້ມັນຈະລຳຄານສຸດເລີຍ. ຊັ້ນວິດີໂອຄລິບຕໍ່ໄປເນາະ ຂ້າພະເຈົ້າຈະມາບອກວິທີນີ້ອີກເນາະ. ຫວັງວ່າທຸກຄົນເນາະຈະກົດຕິດຕາມ ແລ້ວກໍກົດໄລ ກົດຕິດຕາມໃຫ້ເລີຍເນາະ. ຂໍຂອບໃຈເນາະ.